ມື້ນີ້ພີ່ນ້ອງ ກິນເຂົ້າທ່ຽງນຳກັນມື້ນີ້. ມາແຕ່ວຽກແຕ່ງານ ມາແຕ່ລວມ ມາແຕ່ການກະຄືເກົ່າ ກິນເຂົ້າຄືເກົ່າ ແຕ່ມື້ນີ້ໄດ້ຂອງມັກ ຂອງມັກໃນຊີວິດເລີຍ ຄືບັກສາລີກິນກັບເຂົ້າໜຽວ. ໂອ້ຍ ພີ່ນ້ອງເອີຍ ຂອງຂ້ອຍມັກແບບນີ້. ມີຊີ້ນມີໄຂ່ກະຢ່າ ຖ້າໄດ້ກິນແບບນີ້ແມ່ນສຸດຍອດລະ. ປັ້ນຍ່າງຮ່ວນນຳບ້ານເລີຍ ກາງບ້ານເລີຍ. ອັນນີ້ກໍຂອບອົກຂອບໃຈຫຼາຍໆ ລຸງກັນຫາ ປ້າແຫຼມເນາະ ທາງບົງໄຂ່ ປີໃດປີນັ້ນ ແຕ່ວ່າກາຍມາທາງເຊໂນນີ້ ບໍ່ໄດ້ລືມນ້ອງຊາຍເພິ່ນນະ ເອົາບັກສາລີມາຕ້ອນຄູ່ປີ. ມື້ເຊົ້ານີ້ກໍປ້າມາຕັ້ງແຕ່ 5 ໂມງ 4 ໂມງ 5 ໂມງ ມາທາງເຊໂນ ເພິ່ນຈະໄປທາງເລກ 10 ປ້າແຫຼມ ລຸງກັນຫາ ບົງໄຂ່ເຮົາ ເອົາມາໃຫ້ນ້ອງຊາຍກິນ ເຄິ່ງກະສອບມື້ນີ້ຫາ ເອົາມາໃຫ້ນ້ອງຊາຍ. ຂອບອົກຂອບໃຈຫຼາຍເດີລຸງເດີ ຊິໄດ້ຂາຍໝານ. ພີ່ນ້ອງທາງບ້ານກະຢາກຊື້ຢາກຫຍັງກະໄປທາງສວນເພິ່ນເດີປ້າເດີ ທາງສວນປ້າກັບລຸງເດີ ບອກພີ່ນ້ອງໄປຊື້ໄດ້ ຫວານໆ ພີ່ນ້ອງ. ພັນນ້ຳເຜິ້ງເດ້ນີ້ ຫອມ ກິນກັບເຂົ້າ ເຂົ້າຈະເບິດຕິບໜຶ່ງ ບັກສາລີຍັງເຫຼືອຜັກ ແຊບ ຂອງມັກພີ່ນ້ອງເອີຍ. ຂອບອົກຂອບໃຈຫຼາຍ ປ້າກັບລຸງທາງບົງໄຂ່ ເອົາບັກສາລີມາຕ້ອນ ວ່າຊິເອົາບັກຊົມພູໃຫ້ ບັດນ້ອງຊາຍຍັງບໍ່ໄດ້ລຸກແຕ່ນອນ ນ້ອງໃພ້ລຸກໄປເອົາກ່ອນ ວ່າຊິບໍ່ເອົາຊົມພູໃຫ້ປ້າມາກິນ. ມາລົງວ່າມາແວ່ເອົາບັກຊົມພູເດີປ້າເດີ. ຂອບອົກຂອບໃຈຫຼາຍ ບັກສາລີແຊບ ນ້ອງຊາຍຈະມາກິນກັບເຂົ້າເດີປ້າ. ໂອ້ ຂອບໃຈຫຼາຍໆ. ເອົາ ກິນເຂົ້າກ່ອນພີ່ນ້ອງເອີຍ.